ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ຂໍຕ້ອນຮັບເຂົ້າສູ່ລາຍການມ່ວນຊື່ນເພງລາວເນາະ. ມື້ນີ້ວັນເສົາມາຜູ້ດຽວເນາະ, ນ້ອງກຸ້ງນາງຕິດພາລະກິດມາບໍ່ໄດ້ ກໍເລີຍວ່າມາຈັດລາຍການຜູ້ດຽວບໍ່ເປັນຫຍັງເນາະ. ພໍ້ກັນໃນມື້ນີ້ ເຮົາກໍຈະມີແຕ່ຄວາມສຸກຄວາມມ່ວນຊື່ນມາຝາກເນາະ, ແຮ່ງຊິມ່ວນຕື່ມ ກຸ້ງນາງບໍ່ຢູ່ນະເນາະ. ກັບມື້ວັນເສົາແບບນີ້ ພິເສດເຮົາຈະມີສິນລະປິນນັກຮ້ອງທີ່ວ່າຈະມາຮ່ວມໂອ້ລົມ ລວມໄປເຖິງການຈັດທັອບ 5 ກັບທັອບຊາດມ່ວນຊື່ນເພງລາວນັ້ນເອງ. ຕ້ອງຖ້າເບິ່ງເນາະວ່າເພງທີ່ຂຶ້ນອັນດັບ 1 ໃນອາທິດນີ້ຈະແມ່ນເພງໃດນັ້ນເອງເນາະ. ສຳລັບສິນລະປິນທີ່ວ່າຈະນຳມາສຳພາດໃນມື້ນີ້ ຂໍບອກເລີຍວ່າເປັນການໂຄຈອນເນາະ, ເປັນການຈັບເອົາມາສຳພາດຄູ່ນີ້. ຕ້ອງຖ້າຕິດຕາມເບິ່ງວ່າຈະແມ່ນໃຜເນາະ. ຫຼັງຈາກທີ່ວ່າຈົບບົດເພງນີ້ ດຽວໄປຟັງເພງກັນກ່ອນເດີ. ແມ່ນ້ອງບໍ່ມັກອ້າຍບ່ອນໃດ ຄືບໍ່ໃຫ້ເປັນເຂີຍຈັກທີ. ເງິນຄຳຂອງອ້າຍກະມີ ເພາະແຕ່ລະທີມີແຕ່ຫຼັບຕາສັ່ງ. ມີຫຼາຍແນວທີ່ແມ່ບໍ່ມັກອ້າຍ ຖ້າເວົ້າໄປອ້າຍຄົງບໍ່ຢາກຟັງ. ເວົ້າໂລດນາ ບໍ່ເປັນຫຍັງດອກນາ ຊິຕັ້ງໃຈຟັງ ແລະ ປ່ຽນແປງຕົວເອງ. ອີ່ແມ່ບໍ່ມັກອ້າຍຂີ່ລົດໄວ, ອີ່ແມ່ບໍ່ມັກນິໄສນັກເລງ, ອີ່ແມ່ບໍ່ມັກຄົນເວົ້າອວດເກັ່ງ ແຖມຍັງເປີດເພງກວນບ້ານກວນເມືອງ. ນ້ອງເວົ້າແບບນີ້ຍິ່ງດີ ປ່ຽນທຸກເລື່ອງ ຊິເຊົາກວນເມືອງ ໃຫ້ແມ່ນ້ອງພູມໃຈ. ຂອບໃຈແມ່ເຈົ້າທີ່ເວົ້າໃຫ້ປ່ຽນນິໄສ ຍ້ອນຮັກເຈົ້າໝົດໃຈ ອ້າຍຈຶ່ງຍອມທຸກຢ່າງ. ຕ່າງໃນຫູກະປົດອອກທຳແມ ຕັດຜົມແດ່ ປ່ອຍໃຫ້ຍາວເຮັດຫຍັງ? ຂອບໃຈນ້ອງທີ່ເຕືອນອ້າຍອີກຄັ້ງ ຂອບໃຈນາງທີ່ສ້າງໃຫ້ເປັນຄົນດີ. ຖ້າອ້າຍປ່ຽນໄດ້ມື້ນີ້ ນ້ອງຊິມີລາງວັນ. ອ້າຍຊິປ່ຽນຢ່າງກະທັນຫັນ. ຖ້າຢາກໄດ້ລາງວັນ ຊິເອົາຄົນງາມມາເປັນເມຍ. ອີ່ແມ່ບໍ່ມັກອ້າຍຂີ່ລົດໄວ, ອີ່ແມ່ບໍ່ມັກນິໄສນັກເລງ, ອີ່ແມ່ບໍ່ມັກຄົນເວົ້າອວດເກັ່ງ ແຖມຍັງເປີດເພງກວນບ້ານກວນເມືອງ. ນ້ອງເວົ້າແບບນີ້ຍິ່ງດີ ປ່ຽນທຸກເລື່ອງ ຊິເຊົາກວນເມືອງ ໃຫ້ແມ່ນ້ອງພູມໃຈ. ຂອບໃຈແມ່ເຈົ້າທີ່ເວົ້າໃຫ້ປ່ຽນນິໄສ ຍ້ອນຮັກເຈົ້າໝົດໃຈ ອ້າຍຈຶ່ງຍອມທຸກຢ່າງ. ຕ່າງໃນຫູກະປົດອອກທຳແມ ຕັດຜົມແດ່ ປ່ອຍໃຫ້ຍາວເຮັດຫຍັງ? ຂອບໃຈນ້ອງທີ່ເຕືອນອ້າຍອີກຄັ້ງ ຂອບໃຈນາງທີ່ສ້າງໃຫ້ເປັນຄົນດີ. ຖ້າອ້າຍປ່ຽນໄດ້ມື້ນີ້ ນ້ອງຊິມີລາງວັນ. ອ້າຍຊິປ່ຽນຢ່າງກະທັນຫັນ. ຖ້າຢາກໄດ້ລາງວັນ ຊິເອົາຄົນງາມມາເປັນເມຍ. ແມ່ນຜູ້ໃດບອກ? ເອົ້າ ແນວວ່າຊິໃຫ້ລາງວັນເນາະ. ເອົາ ຊິເອົາດອກໃຫ້ກໍໄດ້ໄປ ດອກກຸຫຼາບດອກວ່າ. ທ່ານຜູ້ຊົມ ສຳລັບຕອນນີ້ເນາະ ກຸ້ງກໍມາຢູ່ກັບແຂກຮັບເຊີນຂອງເຮົາແລ້ວ ຖືວ່າເປັນການໂຄຈອນກັນ ແບບວ່າລາຍການໃດກໍບໍ່ມີລາຍການເຮົາເທົ່ານັ້ນເນາະ ກັບສອງຄົນທີ່ວ່າເປັນຄູ່ທີ່ແບບຄູ່ຂວັນຂອງເມືອງລາວເລີຍກໍວ່າໄດ້ເນາະ ກັບສາວໂອນິນັດ ແລ້ວກໍໜຸ່ມແມດມິງເມືອງລາວນັ້ນເອງເນາະ. ສະບາຍດີ. ສະບາຍດີ ສະບາຍດີ. ໂອ້ຍເນາະ ມາແບບຕາມສັນຍາເລີຍເນາະ ທີ່ເຮົາເຄີຍໄດ້ໂອ້ລົມກັນໄວ້ວ່າເຮົາຈະເຊີນທັງສອງຄົນນັ້ນມາຮ່ວມໂອ້ລົມກັນ ກັບບົດເພງທີ່ວ່າມາແຮງໃນຕອນນີ້ເນາະ ບໍ່ວ່າຈະເປັນທັງເຮັດໄດ້ໃຫ້ເປັນເຂີຍ ແລ້ວກະເຮັດໄດ້ໃຫ້ເປັນໃພ້ນັ້ນເອງເນາະ. ແຕ່ວ່າຕອນນີ້ດຽວໃຫ້ທັງສອງຄົນແນະນຳຕົນເອງ ໃຫ້ທ່ານຜູ້ຊົມທາງບ້ານຮູ້ຈັກຢ່າງເປັນທາງການອີກເທື່ອໜຶ່ງກັນເລີຍ. ໃຫ້ໂອນິນາກ່ອນ. ໂອນິ ສະບາຍດີ ໂອນິນາ ຈາກຄ້າຍເພງ TK ຊາວລາວນະ. ຜົນງານປັດຈຸບັນກະເຮັດໄດ້ໃຫ້ເປັນເຂີຍ ເຮັດໄດ້ໃຫ້ເປັນໃພ້. ນີ້ ກ່ອນຊະ ກ່ອນຊະ ມີກ່ອນຊະອີກບໍ່? ສະບາຍດີ ຂ້າພະເຈົ້າແມດມິງເມືອງລາວເດີເນາະ ຈາກທາງຈຳປາສະຕູດິໂອເນາະ ເຈົ້າຂອງຜົນງານເພງເຮັດໄດ້ໃຫ້ເປັນເຂີຍ ເຮັດໄດ້ໃຫ້ເປັນໃພ້ ຄູ່ກັບທາງໂອນິນາ. ນີ້ເນາະ ຖືວ່າເປັນການໂຄຈອນມາພໍ້ກັນເລີຍ. ແມ່ນແລ້ວ ທັງສອງຄົນນີ້ເຄີຍມີຮ່ວມໂປຣເຈັກກ່ອນໜ້ານີ້ບໍ່ ຫຼືວ່າຫາກັນມາພໍ້ກັນໃນເພງນີ້? ກະມີຊຳຕິງບາງຢ່າງ. ບໍ່ແມ່ນລະ ບໍ່ແມ່ນລະ ບໍ່ແມ່ນ. ອີ່ຫຍັງລະ ຊຳຕິງລະເປັນອີ່ຫຍັງລະ? ກະເປັນ ກະຊຳຕິງກະຄືເປັນອ້າຍນ້ອງກັນໃນກຸ່ມຫັ້ນແຫຼະ ເປັນການໂອ້ລົມກັນ. ແລ້ວເພິ່ນມີໂປຣເຈັກມາສະເໜີແບບນີ້ ມາສະເໜີປະທານຫວາ? ບໍ່ແມ່ນ. ຈັ່ງຊັ້ນແຫຼະເນາະ. ແລ້ວທັງສອງຄົນນີ້ແບບຄ້າຍໆແບບວ່າຮູ້ຈັກກັນແບບສະໜິດລຶ້ງເຄີຍກັນໃນກຸ່ມມາກ່ອນ ປະມານນີ້ແມ່ນບໍ່? ກໍເລີຍວ່າເຮັດໃຫ້ການເຮັດວຽກນຳກັນນີ້ໂອເຄຂຶ້ນ. ແມ່ນ ແຕ່ວ່າອຸປະສັກໃນການຖ່າຍທຳອີ່ຫຍັງເຮົາມີຢູ່ຫວາ? ມີ ເນາະ ສຳລັບຖ່າຍທຳນະ. ເພາະວ່າ ດຽວເວົ້າເຖິງວ່າກ່ອນທີ່ວ່າຊິວ່າລຶ້ງເຄີຍກັນນະນະ ທີ່ວ່າລຶ້ງເຄີຍກັນ ຍ້ອນວ່າແຕ່ກີ້ອ້າຍແມນມາຫາຢູ່ບ້ານຕະຫຼອດ ພາ ໂອນິນາ ດຽວໆໆ ມາຫາຢູ່ບ້ານນີ້ມາເຮັດຫຍັງ? ມາຫາຢູ່ບ້ານ ໂອນິນາພາອ້າຍໄປຫາອັນອ້າຍນັ້ນນະດູນະ ຜູ້ບ່າວຜູ້ນັ້ນຫັ້ນນະ ມື້ເຮົາໄປເຈີກັນມື້ນັ້ນຫັ້ນນະ ແບບນີ້ຕະຫຼອດ. ເນາະ ເອົາຊັ້ນເລີຍບັດນີ້ ຈັ່ງຊີ້ແຫຼະ ສຳພາດສອງຄົນໂລດ ອ້າຍຊິກັບໂລດ. ເອົາ ກໍຖືວ່າເປັນການໄປຫາ ໄປມາຫາສູ່ກັນເລື້ອຍໆ ກໍເລີຍວ່າມີຄວາມລຶ້ງເຄີຍກັນແມ່ນບໍ່? ແມ່ນ ແລະສຳລັບເພງນີ້ນີ້ ທີ່ວ່າມາພໍ້ກັນນີ້ກໍຄືທັງສອງ ເວົ້າແລ້ວໃນກຸ່ມນີ້ມັນກໍຈະມີຫຼາຍສິນລະປິນຫຼາຍຄົນແມ່ນບໍ່? ເຈົ້າ ແມ່ນ ແລະທັງສອງຮູ້ແຕ່ວ່າເຄມີທັງສອງຄົນນີ້ເຂົ້າກັນ. ເປັນຫຍັງຄືບໍ່ແມ່ນໂອນິນາກັບໂຊນາດ? ເປັນຫຍັງຄືບໍ່ແມ່ນແມດມິງເມືອງລາວກັບກຸ້ງນາງພີລະກຸນ ອີ່ຫຍັງຈັ່ງຊີ້? ເປັນຫຍັງຕ້ອງແມ່ນສອງຄົນຈັ່ງຊີ້? ໂດຍ ຄືຢູ່ໃນກຸ່ມເນາະ ໃນກຸ່ມສິນລະປິນຂອງທີ່ມີຢູ່ປັດຈຸບັນ ມີກຸ່ມທີ່ເຂົາເຈົ້າເອີ້ນວ່າເປັນຕັ້ງມາພິເສດວ່າຊັ້ນຊະ ແບບຮັກແພງກັນວ່າຊັ້ນຊະ. ຢູ່ໃນຫັ້ນກໍຊິມີສອງສາມຄົນນີ້ແຫຼະທີ່ເປັນຜູ້ຍິງ. ສອງສາມຄົນ ຄືວ່າສອງສາມຄົນ ກູມີຢູ່ສອງສາມຄົນນີ້ບໍ່ແມ່ນເນາະ. ທີ່ຜູ້ຍິງ ແລະອີກຢ່າງກະ ຄືເວົ້າໄປເມື່ອກີ້ນີ້ວ່າເປັນກຸ່ມທີ່ວ່າຮັກແພງກັນຫັ້ນນະເນາະ. ສະໜິດກັນ ກໍເລີຍວ່າ ໂອຈະເປັນຄົນຮ້ອງເພງສຽງຫຼົບໄດ້ດີເນາະ. ຄືການຮ້ອງເພງຄູ່ນີ້ ຜູ້ຊາຍຈະຮ້ອງຄີຄ່ອນຂ້າງສູງເດ້ ແລ້ວຜູ້ຍິງນີ້ຈະແບບວ່າຄີບໍ່ເຖິງ ຕ້ອງໄດ້ໃຊ້ສຽງຫຼົບ. ຖ້າວ່າເພງຄູ່ແລ້ວຜູ້ຍິງຮ້ອງສຽງຫຼົບໄດ້ນີ້ ຈະເປັນສະເໜ່ເລີຍ. ຈະເປັນສະເໜ່. ສະນັ້ນກໍເລີຍວ່າ ແມ່ນ ປະມານນີ້ແບບສູງໆ ແມ່ນບໍ່? ແມ່ນໆ. ສະນັ້ນກໍເລີຍວ່າ ໂອນິນາເພິ່ນເປັນຄົນທີ່ວ່າຮ້ອງເພງສຽງສູງໄດ້ດີເນາະ ກໍເລີຍວ່າສະເໜີໃຫ້ເພິ່ນວ່າ ສົນໃຈບໍ່ເພງແບບນີ້? ໂອເຄໄດ້ ຄິດວ່າແບບມັນກະໜ້າຈະຫັ້ນນະ. ໂດຍ ແລ້ວຕອນທີ່ວ່າເຮົາເຮັດເພງໂຕນີ້ທຳອິດເລີຍ ເຮັດໄດ້ໃຫ້ເປັນເຂີຍ ເຮົາໄດ້ລຸ້ນບໍ່ ກະແສຕອບຮັບ ມັນຊິມີຄົນແບບຟັງເພງເຮົາບໍ່ ເຮັດອອກໄປມັນຊິມີຄົນຕິດຕາມເຮົາບໍ່ ນີ້ເຮົາລຸ້ນຫຼາຍບໍ່ໂຕນີ້? ໃຫ້ອ້າຍບອກບໍ່ນີ້? ເປັນຫຍັງຕ້ອງສົບຕາກັນ? ເວົ້າເລີຍ ເວົ້າເລີຍ. ເກງໃຈນະ ເພາະວ່າສຳລັບຜົນງານເພງ ກ່ອນທີ່ຈະເຮັດຜົນງານເພງເຮັດໄດ້ເປັນເຂີຍນີ້ເນາະ ເຈົ້າ ກະຖາມວ່າມີການລຸ້ນອີ່ຫຍັງຕ່າງໆບໍ່? ກະມີ ເພາະວ່າເພງທີ່ວ່າກຽມໄວ້ຫັ້ນ ກະຄືວ່າມີຫຼາຍຜົນງານເພງທີ່ກຽມໄວ້ເນາະ. ນອກຈາກເຮັດໄດ້ເປັນເຂີຍ ເຮັດໄດ້ເປັນໃພ້ແລ້ວ ກະຍັງມີອີກຜົນງານເພງທີ່ຈະປ່ອຍອອກ ກໍຄືເປັນຜົນງານເພງຄູ່ເຊັ່ນດຽວກັນເນາະ. ເຮົາກໍເລີຍວ່າ ຖ້າວ່າຜົນງານເພງນີ້ມັນຍັງບໍ່ໂດນນະ ເຮົາກໍສາມາດປ່ອຍອອກໄປອີກເນາະ ສອງເພງ ສາມເພງ ສີ່ເພງ ກໍວ່າກັນໄປ. ແຕ່ບັງເອີນວ່າສຳລັບຜົນງານເພງເຮັດໄດ້ເປັນເຂີຍເນາະ ຫຼັງຈາກທີ່ປ່ອຍອອກໄປແລ້ວ ກະແສຕອບຮັບກໍຖືວ່າດີເນາະ ເຮົາກໍເລີຍວ່າປ່ອຍໃຫ້ເພງນີ້ໄປກ່ອນ ຈົ່ງໄລຍະໄວ້ ແມ່ນແລ້ວ ແມ່ນບໍ່? ແມ່ນແລ້ວ ນີ້ເນາະ ກໍຖືວ່າແບບຫຼາຍໆຄົນກໍບໍ່ຄາດຝັນເນາະວ່າມັນຈະມາຮອດຈຸດນີ້ໄດ້. ໂດຍ ແລ້ວທັງສອງຄົນເຄີຍຕັ້ງຄວາມຫວັງໄວ້ວ່າ ໂອ້ຍ ເພງນີ້ຂ້ອຍປະມານຂໍຈັກລ້ານວິວກໍໂອເຄລະ ເຄີຍມີຄວາມຄາດຫວັງບໍ່ວ່າປະມານນີ້? ແຕ່ວ່າຕອນນີ້ມັນກາຍແລ້ວແມ່ນບໍ່? ເຈົ້າ. ເຄີຍຄາດຫວັງ ທຳອິດນີ້ເຮົາເຄີຍຄາດຫວັງບໍ່ວ່າປະມານຈັກວິວຈຶ່ງຄ່ອຍໂອເຄສຳລັບເຮົາເພງນີ້? ກໍຖືວ່າປະມານນັ້ນເນາະ ມີການຄາດ ເຮົາກໍມີການຄາດຫວັງ. ຄິດວ່າປະມານຈັກ 500,000 ນີ້ກໍຖືວ່າຫຼາຍແລ້ວນະ. ແຕ່ວ່າໃນປັດຈຸບັນນີ້ 6 ລ້ານປາຍແລ້ວແມ່ນບໍ່? ແມ່ນແລ້ວ. 6 ລ້ານປາຍວິວ ປ້າ ແລ້ວແບບມັນເປັນອີ່ຫຍັງທີ່ແບບເຮົາເກີນຄາດອີກແລ້ວ ຕາມຄວາມຮູ້ສຶກຂອງເຮົານີ້ໃນຕອນນີ້ແບບ ມັນເປັນອີ່ຫຍັງ ມັນເປັນຄືຄ້າຍໆຫ້າເທົ່າເລີຍແມ່ນບໍ່? ຈາກລ້ານວິວແລ້ວກາຍເປັນ 6 ລ້ານວິວ ຫົກເທົ່າແມ່ນບໍ່? ໂດຍ ອຸ້ຍ ກະນຳແດ່ ແລ້ວຄວາມຮູ້ສຶກຂອງເຮົາຕອນນີ້ເປັນແນວໃດ? ແບບວ່າມັນເກີນສິ່ງທີ່ເຮົາຄາດຫວັງໄວ້ຫຼາຍ. ຖືວ່າເວລາເຮົາໄປໃສມາໃສເນາະ ກໍຄ່ອນຂ້າງຈະແບບວ່າ ແບບວ່າ ເປັນຫຍັງຕ້ອງຫົວອີ່ຫຍັງນີ້ ບໍ່ ແບບວ່າ ແບບວ່າແນມໜ້າກັນແລ້ວກະ ກໍເກງໃຈຫັ້ນນະ ວ່າຊິໃຫ້ໃຜເວົ້າດີຫັ້ນນະ. ດຽວກັນມາວ່າ ເອົ້າ ອ້າຍແມນເວົ້າເບິດຊະ. ແມ່ນແລ້ວ ກໍຖືວ່າເຮົາກໍມີຄວາມຮູ້ສຶກດີໃຈຫຼາຍ ເພາະວ່າຄືອ້າຍແມນໄດ້ວ່າໄວ້ແຫຼະເນາະ ໄປໃສມາໃສກະມີຄົນຈື່ເຮົາຫຼາຍຂຶ້ນ ມີຄົນທ້ວງ ໂອ້ ນີນາແມ່ນບໍ່? ອຸ້ຍ ອີ່ແມ່ບໍ່ມັກອ້າຍຂີ່ລົດໄວ ແມ່ນເຈົ້າແມ່ນບໍ່? ແລ້ວກະຍາມທີ່ວ່າເຮົາໄປໃສມາໃສເນາະ ມີເດັກນ້ອຍໆ ຫຼືວ່າຜູ້ໃຫຍ່ໆຈັ່ງຊີ້ ສ່ວນຫຼາຍຈະແມ່ນເດັກນ້ອຍແຫຼະ ຮ້ອງເພງເຮົາໄດ້ ຮູ້ສຶກ ອຸ້ຍ ດີໃຈເວີຍ ດີໃຈທີ່ວ່າເພງທີ່ວ່າເຮົາຕັ້ງໃຈເຮັດມາ ເພື່ອວ່າຢາກສັ່ງສອນສັງຄົມເນາະ ຢາກໃຫ້ສັງຄົມໄດ້ຮັບຮູ້ ມື້ນີ້ສັງຄົມໄດ້ຮັບຮູ້ແລ້ວ ໄດ້ສັ່ງສອນສັງຄົມແລ້ວ. ແນ່ເນາະ ເບິ່ງໄວ້ເປັນບົດຮຽນນັ້ນເອງເນາະ ກໍຖືວ່າເປັນແບບນ້ຳຍ່ອຍນ້ຳຍ່ອຍກັບໄລຍະນີ້ທີ່ວ່າເຮົາໂອ້ລົມກັນ. ດຽວໃຫ້ໄປຟັງໜຶ່ງເພງຈາກທາງລາຍການກັນກ່ອນເນາະ ດຽວຈັກໜ່ອຍເຮົາຈະມາໂອ້ລົມກັບເພງທີສອງ ທີ່ວ່າຕໍ່ຈາກເຮັດໄດ້ໃຫ້ເປັນເຂີຍ ກໍຄືເຮັດໄດ້ໃຫ້ເປັນໃພ້ນັ້ນເອງເນາະ. ເຈົ້າ ເປັນຫຍັງຈຶ່ງຄ່ອຍມີເຮັດໄດ້ໃຫ້ເປັນໃພ້ ດຽວໄລຍະຕໍ່ໄປເດີ. ນ້ອງຮຶດໃຈຂອງອ້າຍອີ່ຫຼີ ຮູ້ວ່າມີລາຄີ ຍັງຮັບນ້ອງໄດ້ ເຈົ້າບໍ່ແຄຄຳເວົ້າຂອງໃຜ ຫອບເອົາຄວາມຈິງໃຈມາມອບໃຫ້ນ້ອງ ມີຂອງດີບໍ່ຮູ້ຮັກສາ ຖືກເຂົາຖິ້ມເຂົາປະ ອ້າຍມາຮັບນ້ອງ ໃຫ້ໂອກາດຜູ້ສາວມືສອງ ອ້າຍມາບອກຮັກນ້ອງ ໃຫ້ເຊົາອ່ອນແອ ມັນບໍ່ເຈື່ອນຄືຕາຝັ່ງເຊ ມັນບໍ່ເພຄືດັ່ງຄັນແທ ຊ່າງເວົ້າຖືກໃຈແທ້ແພ້ຮັກຈິງ ເລື່ອງຜ່ານສາຍອ້າຍບໍ່ຖືສາ ອ້າຍບອກວ່າຄິດວ່າເປັນທານ ມາຮ່ວມກັນສ້າງຝັນໃຫ້ມັນຮັ່ງມີ ຕໍ່ໄປນີ້ມີອ້າຍ ແລະນ້ອງ ຄອຍປະຄອງຮັກຈິງຕໍ່ໄປ ຂໍຊື່ນຊົມນ້ຳໃຈຂອງອ້າຍ ຮູ້ວ່າຜ່ານສາຍແຕ່ອ້າຍຍັງເອົາ. ມີຂອງດີບໍ່ຮູ້ຮັກສາ ຖືກເຂົາຖິ້ມເຂົາປະ ອ້າຍມາຮັບນ້ອງ ໃຫ້ໂອກາດຜູ້ສາວມືສອງ ອ້າຍມາບອກຮັກນ້ອງ ໃຫ້ເຊົາອ່ອນແອ ມັນບໍ່ເຈື່ອນຄືຕາຝັ່ງເຊ ມັນບໍ່ເພຄືດັ່ງຄັນແທ ຊ່າງເວົ້າຖືກໃຈແທ້ແພ້ຮັກຈິງ ເລື່ອງຜ່ານສາຍອ້າຍບໍ່ຖືສາ ອ້າຍບອກວ່າຄິດວ່າເປັນທານ ມາຮ່ວມກັນ ຊື່ນຊົມນ້ຳໃຈຂອງອ້າຍ ຮູ້ວ່າຜ່ານສາຍ ແຕ່ອ້າຍຍັງເອົາ ມີສຸກຫຼາຍຂໍເອີ່ຍປາກເວົ້າ ໄດ້ຢູ່ກັບເຈົ້າສຸດຍອດເລີຍອ້າຍ. ກັບເຂົ້າມາສູ່ໄລຍະນີ້ ເຮົາຍັງຢູ່ກັບແມນມິງເມືອງລາວ ແລ້ວກໍສາວໂອນີນາກັນຢູ່ເນາະ ກັບຜົນງານເພງທີ່ວ່າເຮົາໂອ້ລົມໄປກັບໄລຍະເມື່ອກີ້ນີ້ ກະເຮັດໃຫ້ເປັນເຂີຍເນາະ. ແມ່ນ ໂອ້ ຖືວ່າກະແສແບບຖະຫຼົ່ມທະລາຍອີ່ຫຼີ ຈາກລ້ານວິວທີ່ວ່າກະໆຄ່າວໆກັນໄວ້ ຕອນນີ້ກາຍເປັນ 6 ລ້ານ ແລ້ວກະມີແບບແນວໂນ້ມທີ່ຈະສືບເນື່ອງແບບຫຼາຍຂຶ້ນໄປອີກເນາະ. ຈັ່ງໃດກະເບິ່ງກັນໄວ້ ແຕ່ວ່າຕອນນີ້ເນາະ ມີອີກໜຶ່ງເພງທີ່ວ່າກຳລັງມາແຮງເຊັ່ນດຽວກັນກັບເຮັດໄດ້ໃຫ້ເປັນເຂີຍ ເຮັດໄດ້ເປັນໄພເນາະ. ອັນນີ້ຖືວ່າເປັນການຮ້ອງຕອບຄືນ ກໍຄືເປັນຝ່າຍຜູ້ຍິງແຫຼະບັດນີ້ນະ. ແມ່ນລະ ເນາະ ຫຼາຍໆຄົນກໍມີຄຳຖາມຢາກຖາມວ່າ ເອົ້າ ເພງນີ້ນີ້ແມ່ນເຮົາແຕ່ງພ້ອມກັນກັບເຮັດໄດ້ໃຫ້ເປັນເຂີຍບໍ ຫຼືວ່າເຮັດໄດ້ໃຫ້ເປັນເຂີຍປ່ອຍມາກະແສຟີດແບັກດີແລ້ວ ກໍເລີຍວ່າເຮັດເພງແກ້ອອກມາ? ເຈົ້າ ສຳລັບຜົນງານເພງເຮັດໄດ້ໃຫ້ເປັນໄພເນາະ ຄືຫຼັງຈາກທີ່ປ່ອຍເຮັດໄດ້ເປັນເຂີຍປຶບ ໂດຍ ເນາະ ມີຄົນແບບ ສ່ວນຫຼາຍ ທີ່ຈິງໂຕນີ້ ຄວາມຄິດໂຕນີ້ກໍຍັງບໍ່ທັນມີ ແລ້ວມີແຟນເພງບອກວ່າ ມີແຕ່ເຮັດໄດ້ເປັນເຂີຍບໍ ແບບເປັນຫຍັງຄືຕິແຕ່ຜູ້ຊາຍແທ້ນະ. ຜູ້ຍິງກໍມີນະ ປັດຈຸບັນນີ້ແບບວ່າ ບາງເທື່ອເຮົາໄປຫຼິ້ນຕາດຫຼິ້ນຫຍັງກໍໄປຫຼິ້ນໄພ້ຊຸມກັນບໍ ຊີ້ນະ ປະມານນີ້. ຄັນວ່າເມົາແລ້ວກໍໄປຕໍ່ຕະຫຼອດ ອີ່ຫຍັງປະມານນີ້ຫັ້ນນະເນາະ ໃສ່ຕຸ້ມຫູບໍ ຍ້ອມຜົມຊີ້ນະ. ເຂົາເຈົ້າກໍຖາມມາວ່າ ເປັນຫຍັງຄືບໍ່ມີເພງແບບນີ້? ກໍເລີຍມີຄວາມຄິດວ່າ ກໍເຂົ້າທ່ານະເນາະ ກໍເລີຍວ່າບອກທາງອັນຜູ້ແຕ່ງເພິ່ນ ບອກອາຈານບຸນຍູ້ວ່າ ອາຈານບຸນຍູ້ຢາກໄດ້ເພງເຮັດໄດ້ເປັນໄພ ທີ່ເປັນເພງແກ້ຜົນງານເພງນີ້. ເຈົ້າ ເອົາແບບວ່າ ອີ່ແມ່ບໍ່ມັກຜູ້ຍິງຫຼິ້ນໄພ້ບໍ ຊຽນເມົາບໍ ເມົາແລ້ວໄປບໍ ຍ້ອມຜົມແດງບໍ ຕຸ້ມຫູ ຫຼາຍອັນກໍບໍ່ຄືໄປບໍ ຈັ່ງຊີ້ເນາະ. ຄືໂອນີນາໃສ່ມານີ້ແຫຼະ ອັນນີ້. ໂອ້ ອ້າຍບໍ່ແມ່ນ ໄອ້ຕຸ້ມຫູແຟຊັ່ນ ໄອ້ເຂົ້າລາຍການບໍ່ເປັນຫຍັງ ມັນຄົນລະຕຸ້ມຫູແລ້ວ. ໃຄແນ່ ໃຄແນ່ ມີຄົນແກ້ ເພາະປົກກະຕິນະ ໂອນີນາເປັນຜູ້ນ້ອຍ ຖືກອ້າຍແມນລັງແກຕະຫຼອດ. ແມ່ນບໍ່? ແມ່ນບໍ່? ແມ່ນ. ບໍ່ ເບິ່ງຈາກໜ້າຕາກໍຮູ້ເນາະ ແມ່ນບໍ່? ວ່າໂອນີນາຂົ່ມເຫງອ້າຍ. ແມ່ນແລ້ວ ທີ່ຈິງຜົນງານເພງນີ້ນີ້ ແຕ່ງເອົາຊີວິດຈິງໂອມາແຕ່ງໄດ໋. ໂອ້ ແມ່ນແລ້ວ ເວົ້າໄປແລ້ວ ບໍ່ແມ່ນ ທີ່ຈິງຜົນງານນີ້ນະ ເອົາຈາກຊີວິດຈິງ ແຕ່ວ່າບໍ່ແມ່ນຂອງໂອນີນາ ຂອງອ້າຍແມນ ເພາະວ່າວັນສຸກເສົາອາທິດອະ ໂອ້ຍ ໂອນີນາຢູ່ໃສ ກຸ່ມເຮົາຢູ່ໃສ ໄປຫຼິ້ນໄພ້ເຖາະ. ເວົ້າແດ່ໜ້ອຍໜຶ່ງ ເພາະວ່າອ້າຍແມນເປັນຄົນທີ່ວ່າຄ່ອນຂ້າງມັກດື່ມ. ແມ່ນບໍ່? ເວົ້າເຍອະ ເວົ້າຢອກເວົ້າຫົວກັນໄປເນາະ ຖືວ່າກໍເປັນການແບບວ່າແກ້ເພງເນາະ ກັບເພງເຮັດໄດ້ໃຫ້ເປັນໄພນັ້ນເອງເນາະ. ແລ້ວກໍສຳລັບກະແສຟີດແບັກອອກມາກໍຖືວ່າດີເນາະ ຈາກທີ່ແບບວ່າຫຼາຍໆຄົນມອງວ່າ ອ້າວ ໃຫ້ເວົ້າໃຫ້ແຕ່ຜູ້ຊາຍ ແລ້ວເປັນຫຍັງຜູ້ຍິງບໍ່ເວົ້າຈັກເທື່ອຈັ່ງຊີ້ເນາະ ກໍເລີຍວ່າມາຕົກໃຫ້ເປັນສາວໂອນີນາ ທີ່ຈະຕ້ອງໄດ້ຖ່າຍທອດອາລົມກັບເພງນີ້. ເປັນຈັ່ງໃດກັບເພງນີ້ທີ່ວ່າເພິ່ນແບບວ່າໃຫ້ຮ້ອງແກ້? ຮູ້ສຶກວ່າກະພະຍາຍາມເນາະ ພະຍາຍາມຫຼາຍອີ່ຫຼີ ເພາະວ່າເນື່ອງຈາກວ່າຄາແຣັກເຕີຂອງວ່າຕົວລະຄອນ ຄາແຣັກເຕີຂອງເພງ ມັນຕົງກັນຂ້າມກັບໂອນີນາ. ແມ່ນບໍ່? ຄືບໍ່ແມ່ນຈັ່ງຊັ້ນນະ ສາວທີ່ເຫັນນີ້ນະເນາະ. ເຮັດໄດ້ບໍ່? ເວົ້າຈັ່ງຊີ້ໄດ້ບໍ່? ເພາະວ່າທາງສາວໂອນີນາຕ້ອງໄດ້ແບບສະແດງໃນຫັ້ນພ້ອມແມ່ນບໍ່? ພະຍາຍາມ ແບບ ມັນກໍຄືແບບອີ່ຫຍັງທີ່ແບບວ່າມັນບາງເທື່ອແບບວ່າມັນບົດບາດເຮົາຊີວິດແທ້ກັບໃນລະຄອນມັນກໍຄົນລະອັນກັນ ແຕ່ວ່າໃນຄວາມທີ່ວ່າເຮົາເປັນນັກຮ້ອງເປັນໂປຣເຟສຊັນນອລ ເຮົາກໍຕ້ອງໄດ້ຫຼິ້ນຕີບົດໃຫ້ມັນແຕກຈັ່ງຊີ້ນະ. ທີ່ຈິງບໍ່ຈຳເປັນຕີບົດເລີຍ ເພາະວ່າແມ່ນຄວາມຈິງເລີຍຫັ້ນນະ. ໂອ້ຍ ປະມານ ຊິຫຼິ້ນຈັ່ງຊີ້ແມ່ນບໍ່? ອັນນີ້ກໍຄືເປັນລົມກັນຫຼັງໄມເນາະ. ອັນນີ້ເຄຍກັນເອງເດີ ສອງອ້າຍນ້ອງ. ບໍ່ແນ່ໃຈວ່າມີຫຍັງໃນໃຈກັບໂອນີນາວັນນີ້ ເນາະ. ແລະສຳລັບເພງເຮັດໄດ້ໃຫ້ເປັນໄພ ປ່ອຍອອກມາແລ້ວກະແສຟີດແບັກກໍຖືວ່າດີເນາະ. ແລ້ວຄວາມຮູ້ສຶກຂອງເຮົາເປັນຈັ່ງໃດ? ແບບວ່າເຮົາຄິດບໍ່ວ່າເຮັດໄດ້ໃຫ້ເປັນໄພ ຂ້ອຍກໍຕ້ອງແບບ ຕ້ອງຍອດວິວໃຫ້ມັນເທົ່າກັບເຮັດໄດ້ເປັນເຂີຍຊີ້ ຄືຄິດບໍ່ຕອນນີ້? ກະທຳອິດເນາະ ເຮົາກະບໍ່ໄດ້ຄິດຂະໜາດນັ້ນວ່າຊິໃຫ້ເທົ່າ ແຕ່ວ່າໃນສິ່ງທີ່ເຮົາເຮັດໄປ ຍ້ອນວ່າມັນເປັນກະແສຕອບຮັບ ແລ້ວກະມັນເປັນຄວາມຮຽກຮ້ອງຕ້ອງການຈາກທາງແຟນເພງເນາະ ເຮົາຢາກເອົາໃຈແຟນເພງ. ນີ້ເນາະ ກໍເລີຍວ່າຈັດໃຫ້ເນາະ ກັບສອງເພງນີ້ ທັງເຮັດໄດ້ເປັນເຂີຍ ແລ້ວກໍເຮັດໄດ້ເປັນໄພນັ້ນເອງເນາະ. ເອົາລະ ດຽວໃຫ້ທຸກທ່ານໄປພັກຜ່ອນກັນກ່ອນ ດຽວໄລຍະໜ້າພວກເຮົາຈະມີຄຳຖາມມາຖາມກັນເຕີມເນາະ. ຕອນນີ້ມີອີກໜຶ່ງເພງກໍຄື ເລືອກໃຜໃຈກະເຈັບ ໃຫ້ຟັງນຳກັນເນາະ. ດຽວຈັກໜ້ອຍໄລຍະຕໍ່ໄປພໍ້ກັນອີກເທື່ອໜຶ່ງເດີ. ພູມ ແມ່ກໍຮັກລູກຄືລູກຄົນໜຶ່ງ ແມ່ຢາກບອກລູກວ່າເລື່ອງຂອງລູກກັບປ້າເປັນໄປບໍ່ໄດ້ດອກ. ຖ້າລູກຍັງຮັກປ້າ ແລະ ນັບຖືແມ່ ໃຫ້ລູກປ່ອຍປ້າໄປຊະ. ກັບມາເປັນຄືເກົ່າໄດ້ບໍ່? ອ້າຍຮູ້ໂຕແລ້ວເນາະວ່າອ້າຍຜິດໄປ. ຂໍໂທດຄົນດີ ບໍ່ມີເຈົ້າແລ້ວອ້າຍຢູ່ບໍ່ໄດ້. ເຮົາກັບມາເລີ່ມຕົ້ນໃໝ່ກັນໄດ້ບໍ່ຄົນດີ? ອ້າຍຂໍໂທດ ອ້າຍຜິດໄປແລ້ວ. ເຮົາກັບມາເລີ່ມຕົ້ນໃໝ່ກັນໄດ້ບໍ່? ອ້າຍຄົນນີ້ຄົງຕາຍຖ້າບໍ່ມີເຈົ້າ. ໃສວ່າລືມເຂົາ ຊິມີພຽງເຮົາເທົ່ານີ້. ເຈົ້າເປັນຂອງເກົ່າທີ່ເຂົາຖິ້ມໄປ ອ້າຍກະຍັງຮັບໄດ້ເພາະຮັກຄົນດີ. ຄັນເຈົ້າເລືອກເຂົາມື້ນີ້ ອ້າຍຄົງບໍ່ມີຊີວິດຢູ່ອີກຕໍ່ໄປ. ແຟນເກົ່າກໍຮັກຫຼາຍ ແຟນໃໝ່ກໍແສນດີ ເລືອກໃຜກໍເຈັບຢູ່ດີ. ບໍ່ຮູ້ຊິຕັດສິນໃຈຈັ່ງໃດ. ຄົນເກົ່າກໍຄືຄົນໃນຝັນ ຄົນປັດຈຸບັນນັ້ນກໍດີແທບຕາຍ ຊິເລືອກໃຜກໍເລືອກບໍ່ໄດ້ ຊິເລືອກຄົນເກົ່າຄົນໃໝ່ ກໍຄົງເຫັນແກ່ຕົວ. ທູນຫົວ ອ້າຍຂໍໂອກາດແດ່ລະ ກັບມາຊະ ອ້າຍຂໍໂອກາດແກ້ຕົວ. ຫາກເຈົ້າເລືອກເຂົາ ໂລກນີ້ກໍຄົງມືດມົວ ອ້າຍຄົງຕາຍຕໍ່ໜ້າທູນຫົວ. ຂາດເຈົ້າອ້າຍຢູ່ບໍ່ໄດ້. ແຟນເກົ່າກໍຮັກຫຼາຍ ແຟນໃໝ່ກໍແສນດີ ຊິເລືອກທາງໃດດີ? ບໍ່ຮູ້ຊິຕັດສິນໃຈຈັ່ງໃດ. ຄົນເກົ່າກໍຄືຄົນໃນຝັນ ຄົນປັດຈຸບັນນັ້ນກໍ ຊິເລືອກໃຜກໍເລືອກບໍ່ໄດ້ ຊິເລືອກຄົນເກົ່າຄົນໃໝ່ ກໍຄົງເຫັນແກ່ຕົວ. ບເຂົ້າມາສູ່ໄລຍະນີ້ ພວກເຮົາຍັງໂອ້ລົມກັບແມນມິງເມືອງລາວ ແລ້ວກໍສາວໂອນີນານັ້ນເອງເນາະ ກັບຜົນງານເພງທີ່ວ່າຫຼາຍໆຜົນງານເພງ ບໍ່ວ່າຈະເປັນທັງເຮັດໃຫ້ເປັນເຂີຍ ເຮັດໃຫ້ເປັນໄພ່ເນາະ ເຮັດໃຫ້ທັງສອງຄົນນີ້ກາຍເປັນດູໂອຄູ່ຂວັນເລີຍຕອນນີ້ກໍວ່າໄດ້ເນາະ ແລະ ສາຍາທີ່ເຂົາເຈົ້າມອບໃຫ້ກໍຄືຄູ່ຂວັນແຫ່ງເມືອງລາວ. ອັນນີ້ເຮົາຄິດຈັ່ງໃດສຳລັບສອງຄົນເຮົານະ? ຫາກໍໄດ້ຍິນໄດ້ນີ້ ແບບແນວນັ້ນກໍ ບໍ່ແມ່ນ ແບບຄວາມໝາຍວ່າຫາກໍໄດ້ຍິນ. ແມ່ນ ເຂົາເອີ້ນແບບວ່າເປັນຄູ່ຂວັນຂອງເມືອງລາວເລີຍ ແບບວ່າຮ້ອງເພງອີ່ຫຍັງອອກມາແບບເພີເຟັກອີ່ຫຼີນະ ເພິ່ນກໍເລີຍວ່າຕັ້ງໃຫ້. ດຽວຄວາມຮູ້ສຶກຂອງເຮົາເປັນຈັ່ງໃດ? ໂອ້ກ່ອນກໍໄດ້. ໂອ້ເດ້ ຈັ່ງຊັ້ນວ່າຢ້ານກັອບປີ້ແມ່ນບໍ່? ກໍຮູ້ສຶກດີໃຈ ເພາະວ່າຖ້າວ່າຄູ່ຂວັນເມືອງລາວເນາະ ເປັນອີ່ຫຍັງທີ່ວ່າຫຼາຍໆຄົນຮູ້ຈັກຫຼາຍ ເປັນອີ່ຫຍັງທີ່ວ່າຍິ່ງໃຫຍ່ແຫຼະສຳລັບໂອນີນາ ເພາະວ່າໂອນີນາກໍເປັນສິນລະປິນຕົວນ້ອຍໆ ຕັ້ງແຕ່ທີ່ວ່າມາສຳພາດຢູ່ນີ້ ບໍ່ໄດ້ຄິດວ່າເຮົາຊິຢູ່ຈົນຮອດປານນີ້ ແລ້ວກໍມີຍອດວິວສູງປານນີ້ ກໍເລີຍຮູ້ສຶກດີໃຈ ແລ້ວກໍພູມໃຈ. ຂອບໃຈເດີ ຂອບໃຈຫຼາຍໆເນາະ ທີ່ວ່າຍັງມີແຟນເພງຕິດຕາມໂອນີນາຢູ່ເດີ. ທາງໜຸ່ມແມນເດ? ໂດຍ ກະຫາກໍໄດ້ຍິນເມື່ອກີ້ນີ້ໄດ້ວ່າ ຄູ່ຂວັນຂອງເມືອງລາວເນາະ ແຕ່ວ່າໂດຍສ່ວນຕົວແລ້ວເນາະ ກະບໍ່ຄິດຄືກັນຫັ້ນແຫຼະ ກັບທາງໂອນີນາເວົ້າໄປເມື່ອກີ້ນີ້ເນາະ ເພາະວ່າມັນເປັນສິ່ງທີ່ເຮົາມັກມາແຕ່ຍັງນ້ອຍແລ້ວວ່າ ມື້ໃດມື້ໜຶ່ງເຮົາຢາກເປັນສິນລະປິນຈັ່ງຊີ້ນະ ກໍເລີຍລອງໆເຮັດຕາມຄວາມຝັນຕົວເອງເບິ່ງເນາະ ບັງເອີນວ່າເຮັດອອກມາແລ້ວມີຄົນມັກຟັງຫຼາຍເບາະ ປະມານນີ້ ກໍບໍ່ເຖິງວ່າດັງອີ່ຫຍັງດອກ ແຕ່ວ່າຄົນມັກຟັງຫຼາຍຊະເນາະ ກໍເລີຍວ່າມີຄົນຮູ້ຈັກປະມານນີ້. ເຈົ້າເນາະ ໃນເລື່ອງຂອງຄວາມດັງ ເພງເພິ່ນກໍດັງອີ່ຫຼີເນາະ ແລະ ເພງ MV ທີສອງທີ່ວ່າເຮັດອອກມາກັບເຮັດໄດ້ເປັນໄພ່ເນາະ ກໍຖືວ່າຫຼາຍໆຄົນນີ້ກໍເວົ້າຫາ ແລະ ມັນກໍຈະມີກະແສທາງລົບອອກມາພ້ອມເນາະ ວ່າໃນ MV ນີ້ເຫັນອອກມານີ້ ມັນມີອີ່ຫຍັງທີ່ວ່າແຮງໂພດບໍ່ ບາງສາກແຮງໂພດບໍ່ ອັນນີ້ໂອນີນາຄິດຈັ່ງໃດ ແບບວ່າກະແສທາງລົບໂຕນີ້ທີ່ວ່າເຂົ້າມາ? ກະບາງສາກແຮງໂພດບໍ່ ກະທີ່ຈິງນະ ຖ້າເຮົາເປີດໃຈເນາະ ມັນເປັນຊີວິດ ແລ້ວກະສັງຄົມອີ່ຫຼີໃດ໋. ມັນກະຄືເຮົາເອົາຊີວິດ ລະຄອນກະຄືຊີວິດຈິງ ເຮົາເອົາຊີວິດຈິງມາຫຼິ້ນ ເພາະວ່າລະຄອນຂອງພວກເຮົາສະທ້ອນສັງຄົມເນາະ. ແມ່ນຢູ່ວ່າບາງສາກອາດຈະແຮງເກີນໄປ ແຕ່ວ່າທ້າຍສາກເຮົາຈະມີບົດສະຫຼຸບວ່າເຮັດແບບນີ້ບໍ່ດີ. ໂດຍ ຄ້າຍໆແບບ ເຮັດແບບນີ້ບໍ່ດີເດີ ເຮັດແບບນີ້ດີເດີ ອັນໃດດີເຮົາກໍໄປຮຽນເອົາເນາະ ອັນໃດດີເຮົາກໍບໍ່ຕ້ອງເຮັດນຳ. ແມ່ນ ເພາະວ່າໃນຕົວລະຄອນຕົວນັ້ນເນາະ ຈະບອກວ່າ ລາວຜ່ານມາລາວເປັນຄົນບໍ່ດີ ແຕ່ວ່າຍ້ອນຄວາມຮັກ ລາວປ່ຽນໃຫ້ຜູ້ຊາຍຄົນນີ້ທຸກໆຢ່າງ. ນີ້ເນາະ ແລະ ໃນການຖ່າຍທຳ MV ເພິ່ນກໍວ່າມີເລື່ອງເລົ່າຫຼາຍໆເລື່ອງເລີຍ. ດຽວຍົກມາເລົ່າຈັກເລື່ອງສອງເລື່ອງໃຫ້ຟັງດູ ວ່າມີເລື່ອງເປັນຕາຫົວເລື່ອງ ບໍ່ມີຫຍັງຫຼາຍດອກ ກໍມີແຕ່ບອກວ່າ ອ້າຍແມນລາວຟ້ອນງາມ ເພາະວ່າ ຈັ່ງໃດ ຈັ່ງໃດ ຈະມີອິນໂທຣຕອນຂຶ້ນເນາະ ຕອນຂຶ້ນເພງເຮັດໄດ້ເປັນໄພ່ ອ້າຍແມນລາວຈະຟ້ອນຢູ່ໂງ່ນຫີນ. ອຸ້ຍ ທີ່ຈິງວ່າຊິເອົາພາບມາໃຫ້ເບິ່ງຢູ່ ຟ້ອນຢູ່ໂງ່ນຫີນແບບຜູ້ດຽວ ຫຍັງປະມານນີ້ ແຕ່ລາວຟ້ອນງາມນະ ບໍ່ເຊື່ອໃຫ້ລາວຟ້ອນໃຫ້ເບິ່ງ. ໄດ້ວ່າແລ້ວນະ ຕ້ອງກ່ຽວມາໂຕນີ້ນະ ອີ່ຫຼີ ເພາະມັນເປັນພາບປະທັບໃຈຂອງໂອນີນາອີ່ຫຼີໃດ໋ ລາວຟ້ອນງາມ. ຄ້າຍໆວ່າຟ້ອນຢູ່ໂງ່ນຫີນຜູ້ດຽວ ຜູ້ຄົນກໍບໍ່ໄດ້ສົນໃຈຫຍັງເລີຍ. ເປັນສິລະປະເກົ່າແມ່ນບໍ່? ແມ່ນເນາະ ທີ່ຈິງແລ້ວກະເຄີຍຕອນຮຽນເນາະ ຕອນຢູ່ ເຂົາເອີ້ນວ່າໂຮງຮຽນ ເພິ່ນມີໜ່ວຍສິລະປະເນາະ ໜ່ວຍສິລະປະກໍມີ ເພິ່ນໃຫ້ ເອີ້ນວ່າຈັ່ງໃດ ເປັນຟ້ອນຫັ້ນນະ ຟ້ອນຄູ່ກັນອີ່ຫຍັງປະມານນີ້ຫັ້ນນະ ກໍເລີຍວ່າເພິ່ນກໍສອນວິທີໃນການ ອີ່ຫຍັງເຂົາເອີ້ນ ຈີບມືບໍ ຈີບມືຫຍັງນີ້ນະ ການ ຈີບຈັ່ງໃດເກາະ ຈີບຈັ່ງໃດເກາະ ຈັ່ງຊີ້ ບໍ່ແມ່ນເປັນຄວາມໃຝ່ຝັນອີກຢ່າງໜຶ່ງ ເປັນນັກຟ້ອນບໍ? ບໍ່ ກໍບໍ່ແມ່ນເນາະ ແຕ່ວ່າເພິ່ນສອນໃຫ້ ກໍເລີຍວ່າກໍເປັນຫັ້ນນະ. ແຕ່ຖ້າເວລາຍັງເຫຼືອ ຢາກໃຫ້ອ້າຍແມນຟ້ອນໃຫ້ເບິ່ງ ງາມອີ່ຫຼີ. ບໍ່ແລ້ວອີກຢູ່ ແມ່ນໆໆ ເພາະວ່າຄົນໃຜທີ່ວ່າຮຽນຢູ່ໂຮງຮຽນສິລະປະ ເພິ່ນຈະມີແບບທັກສະທີ່ແບບວ່າເກັ່ງ ເວົ້າກໍເກັ່ງພ້ອມ ແບບການສະແດງອອກກໍເກັ່ງຄືກັນເນາະ. ໂອເຄເນາະ ແລ້ວເຮົານີ້ບໍ່ມີຫຍັງເຜົາເພິ່ນເລີຍຫວາ ມີແຕ່ເພິ່ນເຜົາເຮົາ. ເພິ່ນມີຫຍັງບໍ່? ມີຫຍັງບໍ່ ເວລາຖ່າຍທຳ MV ອັນນີ້ມີອີ່ຫຍັງແບບຫຼຸດໆອອກມາເປັນຕາຫົວຕາຫົວບໍ່? ເວົ້າໄດ້ ມີຫຍັງ? ຕອນໄປຖ່າຍຢູ່ ຕອນຄັ້ງທຳອິດທີ່ໄປຖ່າຍເນາະ ຢູ່ສະຖານທີ່ໂຕນັ້ນຫັ້ນ ໂອນີນາລັກເຮືອເຂົາເຈົ້າ. ລັກເຮືອເຂົາເຈົ້າ. ລັກເຮືອແນວໃດ ແນວໃດ ເປັນຈັ່ງໃດ? ເອົາ ເຮືອເພິ່ນຈອດໄວ້ຢູ່ ທຳມະດາກໍຕ້ອງໄປເຊົ່າກ່ອນ ແລ້ວເອົາເຮືອເພິ່ນໄປຂີ່ເລີຍ. ຄ້າຍໆແບບວ່າສາວໂອນີນາແບບວ່າ ໂອ້ຍ ຂ້ອຍຄືຊິ ເຂົາເຈົ້າຄືຊິໃຫ້ຂີ່ຟຣີ ຫຍັງປະມານນີ້ບໍ? ບໍ່ໄດ້ລັກອ້າຍແມນ ນ້ອງບໍ່ເຫັນ ແບບເຮົາກະ ທີ່ຈິງເຮົາກໍຢາກຫາຊອກວ່າ ເອີຍ ຜູ້ໃດໃຫ້ເຊົ່າບໍ່ ແຕ່ວ່າມັນກໍອຸປະກອນພ້ອມເນາະ ມີໄມ້ພາຍ ມີໄມ້ພາຍ ມີເຮືອ ກໍເລີຍ ອຸ້ຍ ລອງເບິ່ງກ່ອນ ກໍລອງເບິ່ງຊື່ ໆ. ແມ່ນແລ້ວ ລອງເບິ່ງກ່ອນ. ຄ້າຍໆວ່າເອີ້ນວ່າຈັ່ງໃດ ເຮັດແນວບໍ່ດີນະ ເຮືອປີ້ນບາດນີ້ນະ. ເອົາແທ້ ແມ່ນແທ້ ມື້ນັ້ນນະປຽກເບິດ ໂອນີນາເລີຍຖ່າຍບໍ່ໄດ້ຕໍ່ມື້ນັ້ນນະ. ແທ້ ທີ່ປີ້ນນັ້ນບໍ່ແມ່ນຫຍັງໃດ ຕົວເອງໄປດຶງ. ແມ່ນ ຄັນຊັ້ນແລ້ວກໍບໍ່ແມ່ນດອກ ເພາະວ່າທັງສອງອ້າຍນ້ອງພວກເຈົ້າຫັ້ນແຫຼະເນາະ ທີ່ເອົາເຮືອເຂົ້າໄປຂີ່ເນາະ ຖ້າຕັ້ງໃຈວ່າຜູ້ນີ້ຂຶ້ນເຮືອບໍ່ທັນເນາະ. ເບິ່ງຈາກຕາມລຳລຽງລຳດັບເຫດການ ກໍຄືຈະແມ່ນໂອລີນາເອົາເຮືອອອກ ແລະທາງແມນນີ້ກໍຈະຄືຈະຂຶ້ນເຮືອນຳ ແຕ່ບໍ່ໄດ້ຂຶ້ນ ກໍເລີຍວ່າປີ້ນເຮືອ. ສະຫຼຸບວ່າສອງອ້າຍນ້ອງເພິ່ນກໍບໍ່ໄດ້ຂຶ້ນເຮືອ ເບິດສອງເນາະ ລົງນ້ຳຊ້ຳເນາະ. ໂອເຄ ມັນກໍເປັນເລື່ອງລາວມ່ວນໆຫົວໆນະ ທີ່ວ່າຢູ່ໃນກອງຖ່າຍນັ້ນເອງ ແມ່ນບໍ່ເນາະ. ສຳລັບການຖ່າຍທຳ ມັນກໍຈະມີທັງແບບຄວາມມ່ວນຊື່ນ ຄວາມປະທັບໃຈ ຫຼາຍໆອັນຫຼາຍໆຢ່າງນັ້ນເອງເນາະ. ແລະຕອນນີ້ຫຼາຍໆຄົນກໍຢາກໃຫ້ເຫັນທຸກຄົນນີ້ ທຸກຄົນແນ່ນອນ ແລະຢາກໃຫ້ເຫັນແບບທັງສອງຄົນນີ້ຮ້ອງຄູ່. ແມ່ນ. ເອົາເຮັດໄດ້ໃຫ້ເປັນເຂີຍກໍໄດ້. ເຮັດໄດ້ເປັນເຂີຍກໍໄດ້. ຕື່ນເຕັ້ນ. ເຮັດໄດ້ເປັນເຂີຍ ເອົາທ່ອນຮຸກເລີຍ ທ່ອນຮຸກເລີຍ ແບບວ່າຮ້ອງໂຕ້ຕອບກັນເລີຍ. ໂອເຄເດີ ສາມ ສອງ ໜຶ່ງ ໄປ. ເອົ້າ ແຕ່ທ່ອນຮຸກຢູ່ໄດ້ເປັນເຂີຍ ໂອເຄ ກໍໄດ້ທັງຜູ້ຍິງແຫຼະ. ໂອເຄ ໂອເຄ ດຽວນຳໃຫ້ ດຽວນຳໃຫ້ເດີ ດຽວນຳໃຫ້ເດີ. ຕັ້ງສະຕິກ່ອນ ຕັ້ງສະຕິກ່ອນ ໂດຍ ຕັ້ງສະຕິ ໜຶ່ງ ສອງ ສາມ ໄປ. ອີແມ່ບໍ່ມັກ ອ້າຍຂີ່ລົດໄວ ອີແມ່ບໍ່ມັກນິໄສນັກເລງ ອີແມ່ບໍ່ມັກຄົນເວົ້າອວດເກັ່ງ ແຖມຍັງເປີດເພງກວນບ້ານກວນເມືອງ. ຕໍ່ບໍ່? ຕ້ອງຕໍ່. ຕໍ່ ຕໍ່ ຕໍ່. ນ້ອງເວົ້າແບບນີ້ຍິນດີປ່ຽນທຸກເລື່ອງ ຊິເຊົາກວນເມືອງໃຫ້ແມ່ນ້ອງພູມໃຈ. ຂອບໃຈແມ່ເຈົ້າທີ່ເວົ້າໃຫ້ປ່ຽນນິໄສ ຍ້ອນຮັກເຈົ້າໝົດໃຈ ອ້າຍຈຶ່ງຍອມທຸກຢ່າງ. ໂອ້ໂຫ ເວົ້າແທ້ ຄັນສອງຄົນນີ້ເປັນແຟນກັນຄືຊິຄັກ. ແບບເວລາແບບ ເວລາທັງສອງຄົນຮ້ອງເນາະ ມັນຈະເຮັດໃຫ້ເຮົາຮູ້ສຶກວ່າເຮົາອິນ ແລ້ວເຮົາເຂົ້າໄປຢູ່ນຳເພງພ້ອມ ແບບວ່າແບບສະອອນເນາະ ແບບເຂົາເຈົ້າແບບຮ້ອງໂຕ້ຕອບກັນໄປ ໂຕ້ຕອບກັນມາ ເປັນການຈີບກັນທີ່ແບບວ່າມີຜູ້ໃຫຍ່ທີ່ເບິ່ງເຮົາຢູ່ຈັ່ງຊີ້ຫັ້ນນະເນາະ. ນ້ອງໆກະເອົາເປັນແບບຢ່າງໄດ້ເນາະ. ໂອເຄ ມາຮອດຕອນນີ້ ດຽວໃຫ້ທັງສອງຄົນຝາກຜົນງານດີກວ່າເນາະ ວ່າໃນຕອນນີ້ເຮົາມີຜົນງານຫຍັງແດ່ເນາະ. ເລີ່ມຈາກໂອລີນາກ່ອນ. ໂດຍ ກະຕອນນີ້ກະຂໍຝາກຜົນງານ ເຮັດໃຫ້ເປັນເຂີຍ ເຮັດໃຫ້ເປັນໄພ້ ບໍ່ແມ່ນບໍ່ເຈັບ ຜູ້ບ່າວຂີ້ເບຍ ທີ່ວ່າເປັນໂປຣເຈັກຮ້ອງຄູ່ເນາະ. ແລ້ວກະໄວໆນີ້ຈະມີເພງດ່ຽວ ສາມາດຕິດຕາມໂອລີນາໄດ້ທີ່ເຟສບຸກ ກໍຄືໂອລີນາ ໂອໂອ ພິມເປັນພາສາລາວເດີ. ເຈົ້າ. ໂອໂອ ມີໄມ້ຈັດຕະວານຳ ມັນຊິຫາຍາກໂພດ ດຽວຊອກບໍ່ເຫັນນະຮະ. ແລ້ວກະສາມາດຕິດຕາມໄດ້ຊ່ອງທາງ ທາງຈຳປາ ເພຈຈຳປາສະຕູດິໂອ ເຈົ້າ ແລ້ວກະທາງ TK ຊາວລາວນຳດ້ວຍ. ແນ່ເນາະ. ເຈົ້າ ທາງໜຸ່ມແມນມິງເມືອງລາວ. ເຈົ້າ ກໍຂໍຝາກຜົນງານເພງເນາະ ຄືທາງໂອລີນາເພິ່ນໄດ້ເວົ້າໄປເມື່ອກີ້ນີ້ເນາະ ເຮັດໄດ້ໃຫ້ເປັນເຂີຍ ເຮັດໄດ້ເປັນໄພ້ ແລ້ວກະປັດຈຸບັນນີ້ເນາະ ມີຜົນງານເພງໃໝ່ທີ່ປ່ອຍອອກມາ ເປັນຜົນງານເພງເລືອກໃຜໃຈກະເຈັບເນາະ ທີ່ວ່າຮ້ອງນຳກັນທັງສາມຄົນເລີຍ ບໍ່ວ່າຈະເປັນແມນມິງເມືອງລາວ, ຄົມຊະນະ ແລ້ວກໍນ້ອງຟ້າທະວີພອນ. ປັດຈຸບັນນີ້ກໍກະແສຕອບຮັບກໍຖືວ່າດີພໍສົມຄວນເນາະ ລວມໄປເຖິງຜົນງານເພງຂໍດາວຄ່າດອງ ແລ້ວກະອີກຜົນງານເພງທີ່ວ່າກຽມຈະປ່ອຍອອກໃນໄວໆນີ້ ບໍ່ວ່າຊິເປັນຜົນງານເພງຢ່າອອກເຮືອນດຸຫຼາຍ ແລ້ວກະຜົນງານເພງໜຸ່ມເຂີນເບື່ອໄວຈັ່ງຊີ້ເນາະ. ອີກຫຼາກຫຼາຍຜົນງານເພງທີ່ຈະປ່ອຍອອກມາໃຫ້ກັບທຸກທ່ານໄດ້ຮັບຟັງກັນເນາະ. ຝາກຕິດຕາມທາງເຟສບຸກກໍແລ້ວກັນເນາະ ທາງພິມເປັນພາສາລາວເນາະ ແມນມິງເມືອງລາວ ແລ້ວກະທາງເພຈຂອງຈຳປາສະຕູດິໂອ. ເຈົ້າ ເຈົ້າເນາະ. ກໍຖືວ່າເປັນຜົນງານເພງຂອງເພິ່ນເນາະ ແລ້ວກໍເປັນຜົນງານຂອງທັງສອງຄົນນັ້ນເອງ. ຈັ່ງໃດກໍຂໍຝາກກັນໄວ້ເນາະ ກັບອີກສອງສິນລະປິນລູກທົ່ງບ້ານນາຄຸນນະພາບແບບນີ້ເນາະ. ຢາກຈະໃຫ້ເພິ່ນມີຜົນງານແບບນີ້ໃຫ້ເຮົາ ເຮົາກໍຕ້ອງສະໜັບສະໜູນຄົນລາວນຳກັນເດີ. ຄົນລາວຕ້ອງສະໜັບສະໜູນຄົນລາວເທົ່ານັ້ນເນາະ. ໂອເຄ ຕອນນີ້ຂອບໃຈທັງໂອລີນາ ແລ້ວກໍແມນມິງເມືອງລາວຫຼາຍໆເນາະ ທີ່ວ່າມາຮ່ວມໂອ້ລົມກັບທາງລາຍການຂອງເຮົາ. ຕອນນີ້ໄປພັກຜ່ອນກັນກ່ອນທ່ານຜູ້ຊົມ, ດຽວຈັກໜ່ອຍພວກເຮົາມາຈັດຊາດນຳກັນ ເບິ່ງນຳກັນວ່າອັນດັບໜຶ່ງປະຈຳອາທິດນີ້ຈະແມ່ນຜົນງານເພງໃດ. ຕອນນີ້ໄປພັກຜ່ອນກັນກ່ອນ. ແມ່ອ້າຍບໍ່ມັກນ້ອງບ່ອນໃດ ຄືບໍ່ໃຫ້ເປັນລູກໃພ້ຈັກປີ. ໄທບ້ານກໍຍ້ອງວ່າງາມດີ ແຕ່ແມ່ອ້າຍນີ້ຄືມາຫຼັບຕາຊັງ. ມີຫຼາຍແນວທີ່ຂັດໃຈແມ່ອ້າຍ ຖ້າເວົ້າອອກໄປນ້ອງຄົງບໍ່ຢາກຟັງ. ເວົ້າມາໂລດຊິຍອມປ່ຽນທຸກຢ່າງ ຊິຕັ້ງໃຈຟັງ ແລະ ປ່ຽນແປງທັນໃດ. ອີ່ແມ່ບໍ່ມັກຜູ້ຍິງຊຽນເມົາ ອີ່ແມ່ບໍ່ເອົາຄົນມັກຫຼິ້ນໄພ້ ອີ່ແມ່ບໍ່ເອົາເມົາແລ້ວມີແຕ່ໄປ ລາວມັກເຫຼືອຫຼາຍຍິງເຮືອນສາມນ້ຳສີ່. ຄັນເວົ້າແນວນັ້ນນ້ອງຊິປ່ຽນທັນທີ ຊິຂໍເປັນຄົນດີໃຫ້ແມ່ອ້າຍພູມໃຈ. ຂອບໃຈແມ່ອ້າຍທີ່ເວົ້າໃຫ້ປ່ຽນນິໄສ ຊິຂໍເປັນຄົນໃໝ່ ໃຫ້ຖືກຮີດຖືກຄອງ. ຕັ້ງບັກໃຫຍ່ໄປປົດອອກທຳແມ່ ຍ້ອມຜົມແດ່ ຢ່າໃຫ້ເປັນສີທອງ. ຂອບໃຈອ້າຍທີ່ໃຫ້ຮູ້ຈັກຮີດຄອງ ແລ້ວຊິມາຂໍນ້ອງໃນມື້ໃດ? ໄປຍ້ອມຜົມດຳໄວໆ ແຮ່ງຟ້າວຢາກໄປຂໍແຕ່ງ. ອີ່ແມ່ບໍ່ມັກຜູ້ຍິງຊຽນເມົາ, ອີ່ແມ່ບໍ່ເອົາຄົນມັກຫຼິ້ນໄພ້, ອີ່ແມ່ບໍ່ເອົາເມົາແລ້ວມີແຕ່ໄປ, ລາວມັກເຫຼືອຫຼາຍຍິງເຮືອນສາມນ້ຳສີ່. ຄັນເວົ້າແນວນັ້ນນ້ອງຊິປ່ຽນທັນທີ, ຊິຂໍເປັນຄົນດີໃຫ້ແມ່ອ້າຍພູມໃຈ. ຂອບໃຈແມ່ອ້າຍທີ່ເວົ້າໃຫ້ປ່ຽນນິໄສ, ຊິຂໍເປັນຄົນໃໝ່ ໃຫ້ຖືກຮີດຖືກຄອງ. ຕ່າງບັກໃຫຍ່ໄປປົດອອກທຳແມ່, ຍ້ອມຜົມແດ່ ຢ່າໃຫ້ເປັນສີທອງ. ຂອບໃຈອ້າຍທີ່ໃຫ້ຮູ້ຈັກຮີດຄອງ, ແລ້ວຊິມາຂໍນ້ອງໃນມື້ໃດ? ໄປຍ້ອມຜົມດຳໄວໆ ແຮ່ງຟ້າວຢາກໄປຂໍ